ສະບາຍດີເດີທຸກຄົນ ສະບາຍດີຈາກເມືອງແຄນດີ້ ປະເທດສີລັງກາທຸກຄົນ. ມື້ນີ້ຈະຍ້າຍເມືອງຕໍ່ ຈະຍ້າຍເມືອງໄປເມືອງເອວລາ ໃຊ້ເວລາປະມານ 6 ຊົ່ວໂມງຈາກສະຖານີແຄນດີ້. ເຮົາຈະໄປນອນຫຼາຍເມືອງທີ່ສຸດເນາະທຸກຄົນ. ມື້ນີ້ກໍຈະເປັນ ຮະ? ສອງແອ ໂອ້ຍ ສອງແອ ພາສາລາວຕົກໃຈເບິດ. ເຮົາຢູ່ຕູ້ດຽວຫວາ ຕຸ້ຍ? ຕູ້ດຽວຫວາ? ນີ້ປີ້ລົດໄຟນະທຸກຄົນ. ເອັມ ເອັມຕົວນີ້ເນາະ. ເອັມ Okay, thank you. Istuti ເນາະ ປະເທດເຂົາເຈົ້າວ່າຂອບໃຈມັນ Istuti ເດ້ທຸກຄົນ. Istuti ຂອງເຮົາເອັມຫວາ ຕຸ້ຍ? ເອັສ. ມີແຕ່ນັກທ່ອງທ່ຽວເນາະ ຂາກັບ ພວກຝຣັ່ງຫຼາຍໆ. ເອົາ ຕຸ້ຍໄປໃສກໍໄປເນາະ ພຸ້ນໄປພຸ້ນລະ. ນີ້ໜ້າຈະເປັນລົດໄຟເກົ່າທຸກຄົນ. ໃສເອີຍຕຸ້ຍ? ແມ່ນຫວາ? ລົດໄຟເກົ່າ. ເມືອງນີ້ຈະເປັນເມືອງທີ່ວ່າຢູ່ເທິງຜານະທຸກຄົນເດ້. ຝັ່ງນີ້ກໍຈະຕ່ຳ ຝັ່ງພຸ້ນກໍຈະສູງຂຶ້ນ. ນັກທ່ອງທ່ຽວເດ້ນີ້ ແຕ່ມັນບໍ່ຮູ້ວ່າຕູ້ເບີໃດ. ຕາມໄອ້ຕຸ້ຍໄປເນາະ ເດີ. Yeah. This one go? Okay. Thank you. ດີແຕ່ວ່າມີຄົນບອກເນາະ ໃຫ້ໄປຊ້າຍໄປຂວາ ເຂົາຈະເບິ່ງປີ້ລົດໄຟ. 35 ວ່ານາງກັບຜູ້ບ່າວຝຣັ່ງ ມີແຕ່ຝຣັ່ງ. ໄປອອກທຸກຄົນ ໄດ້ນັ່ງປິ່ນຫຼັງ ເອື້ອຍຕຸ້ຍໄດ້ນັ່ງທາງໜ້າເນາະ ເອື້ອຍຕຸ້ຍໄປນັ່ງພຸ້ນ ເພິ່ນໄດ້ນັ່ງປິ່ນໜ້າໄປເດ້. ໄປ ດຽວຂໍພັກກ່ອນເນາະທຸກຄົນ ດຽວນອນພັກກ່ອນ. ຂີ່ມາໄດ້ 3 ຊົ່ວໂມງແລ້ວເນາະທຸກຄົນ ຫິວເຂົ້າ. ຕອນນີ້ 2 ໂມງປາຍ ເຂົ້າຈີ່ກັບໄຂ່ ລົດຊາດມັນກໍຈະຈືດໆ ກໍໂອເຄ. ວິວທາງໄປຈະໂຄດງາມທຸກຄົນ ເບິ່ງຝັ່ງພຸ້ນ ງາມຂະໜາດ. ດຽວໄປເຫັນບ້ານຄົນເນາະ ເພາະມັນຂຶ້ນເຂົາເລີຍ ຂີ່ຂຶ້ນເຂົາ. ວິວສອງຂ້າງ ທຳມະຊາດງາມ ຂຽວດີ. ແຕ່ຝັ່ງນີ້ຈະເປັນພູເນາະ ຝັ່ງພຸ້ນຈະແບບເປັນລົງລຸ່ມນະ ມັນມີ ດຽວໄປເຫັນບ້ານຄົນອີ່ຫຍັງສວຍງາມດີ. ຝຣັ່ງກໍພາກັນເບິ່ງ ເຈົ້າກໍເບິ່ງຢູ່. ເບິ່ງທຸກຄົນ ອັນນີ້ໝູ່ບ້ານຄົນເນາະ ພໍດີອ້າຍຝຣັ່ງລາວອອກ ຜົມກໍເລີຍໄດ້ມານັ່ງ. ບ້ານເມືອງເຂົາເຈົ້າທຳມະຊາດດີເດ້ທຸກຄົນ ເປັນຟີລແບບພາກເໜືອຂອງປະເທດລາວນະ ອາກາດເຢັນເດ້. ກົບນັ່ງຊັ້ນສອງມາເນາະ ເຊັກເກັນຄລາສ ຮູ້ສຶກວ່າບໍ່ໄດ້ຮ້ອນເລີຍ ອາກາດດີເລີຍທຸກຄົນ ມີພັດລົມ ແລ້ວກະໂອເຄເລີຍ. ນີ້ເປັນຕຶກ ຕຶກເຂົາເຈົ້າແບບຕຶກເກົ່າບູຮານເນາະທຸກຄົນ. ລົດໄຟກໍບໍ່ໄດ້ຂີ່ໄວນະ ຄ່ອຍຂີ່ໄປຈັ່ງຊີ້ທຸກຄົນ. ຈອດນີ້ ໂອ້ ຈອດເອົາຄົນຂຶ້ນຕາມບ້ານຈັ່ງຊີ້ເລີຍ ພຸ້ນໃກ້ໆ ທຸກຄົນ ແບບບ້ານຈັ່ງຊີ້. ເອີຍ ມຸມນີ້ຖ່າຍຮູບງາມເນາະທຸກຄົນ. ດຽວໃຫ້ບອກອ້າຍຕຸ້ຍກ່ອນ ອ້າຍຕຸ້ຍນັ່ງຢູ່ພຸ້ນນະ ອ້າຍຕຸ້ຍ ເອີ້ນໃສ່ເລີຍ. ໂອ້ ມີຂາຍອັນນີ້ອີກ ມັງໂກ້ບານານາ. ຟີວດຽວກັບລາວໄທເນາະທຸກຄົນ ຮອດສະຖານີໃດແລ້ວກະຂາຍ. Mango, banana, kilo pire. ໝາກມ່ວງເຂົາເຈົ້າມີໃສ່ແຈ່ວນະທຸກຄົນ ໃສ່ແຈ່ວເກືອ. ມີຄົນລົງແດ່ແລ້ວ ມັນກໍເລີ່ມວ່າງໆໄປ ແຕ່ວ່າແຕ່ແຖວກົບວິວນີ້ ມີແຕ່ຝຣັ່ງຫຼາຍ ຝຣັ່ງຫຼາຍໆ ຜິວຂາວນະ. ໂຊນນີ້ ນີ້ ອາກາດດີເລີຍເດ້ນີ້ ໜ້າຈະເປັນພາກເໜືອຂອງເຂົາເຈົ້າຊິບໍ່. ມີລົມອ່ອນໆ ທຸກຄົນ ພູເຂົາອ້ອມຮອບເນາະ. ຕອນນີ້ກົບຢູ່ເມືອງວາຕາກູດາ ວ່າຢູ່ອາກາດມັນຄືວ່າເຢັນໆ ທຸກຄົນຮູ້ບໍ່ຈັກອົງສາ? 22 ອົງສາ. ໂອ້ ອາກາດມາແລ້ວ ອັນນີ້ໜ້າຈະເປັນພາກເໜືອເນາະ ໜ້າຈະຂຶ້ນມາ ເພາະຂຶ້ນເຂົາສູງໆ ອາກາດເຢັນເລີຍ ໂອເຄເລີຍ ອາກາດດີເລີຍທຸກຄົນ. ອີກເຄິ່ງທາງເນາະ 3 ຊົ່ວໂມງທຸກຄົນ ຊິວໆ ຄ່ອຍໄປ. ພໍດີຈັງຫວະນີ້ກໍໄດ້ມີເວລາຕັດຄລິບ ເຣັກຄອດວິດີໂອໄວ້ຖ້າເລີຍທຸກຄົນ. ໄປຮອດໂຮສເທວກໍຈຶ່ງອັບໂຫຼດ ມານັ່ງອີດິດວິດີໂອເລີຍທຸກຄົນ. ອັນນີ້ຂີ່ຕາມສັນພູໄປເລີຍເດ້ນີ້. ຝັ່ງນີ້ຈະເປັນເຫວເລີຍນະທຸກຄົນ ເບິ່ງພຸ້ນນະ. ໂອ້ໂຫ ໂອ້ ມັກ ມັກ ອາກາດດີທຸກຄົນ ຄັກເລີຍ. ອັນນີ້ເປັນເຫວເນາະ ເບິ່ງ ບາງບ່ອນນະໂຄດຊັນເລີຍ. ແລ້ວກໍຈະເຫັນເຂົາເຈົ້າປູກຊາເນາະທຸກຄົນ ຫຼາຍໆ ເຂົາເຈົ້າປູກຊາ. ວິວທຳມະຊາດໂຄດຄັກເລີຍ ຊັນຂະໜາດໃດນີ້. ວ້າວ ຮອດອີກບ້ານໜຶ່ງແລ້ວທຸກຄົນ. ສັງເກດເບິ່ງບ້ານເຮືອນເຂົາເຈົ້າຈະຕ່ຳໆເລີຍທຸກຄົນ ບໍ່ໄດ້ສູງເນາະ. ນີ້ ຕ່ຳເລີຍ ເຕ້ຍໆ ແລ້ວກໍເປັນກະເບື້ອງເນາະ ແລ້ວກໍສັງກະສີ. ເຮືອນໄມ້ແບບຢູ່ລາວ ຢູ່ຕາມພາກເໜືອບໍ່ເຫັນເລີຍ. ເອີຍ ແລ້ວມີຕົ້ນໝາກຫຸ່ງແດ່ເນາະ ເອົາໄປຕຳເດ້ເນາະ. ຕົ້ນໝາກຫຸ່ງ ຕຳໃສ່ເກືອ ແປ້ງນົວ ນ້ຳຕານ. ອ້າຍ ກໍໄດ້ນະເນາະ ບໍ່ມີປາແດກກໍໄດ້ນະ ແກ້ຂັດໄປນະທຸກຄົນ. ເດີທຸກຄົນ ເຂົາເຈົ້າປູກຊາເນາະ ຕາມຍອດພູ. ຕ່າງຈາກບ້ານເຮົານະ ບ້ານເຮົາສ່ວນຫຼາຍປູກກ້ວຍ ປູກມັນຕົ້ນ ເປັນພືດອື່ນໆເນາະ ເຂົາປູກຊາ. ອາກາດເຢັນແທ້ລະທຸກຄົນ. ໂອ້ ຕົ້ນຊາ ທຸກຄົນ ຄືກົບເບິ່ງຂໍ້ມູນມາເນາະທຸກຄົນ ສີລັງການີ້ເປັນຜູ້ຜະລິດຊາອັນດັບຕົ້ນໆຂອງໂລກເລີຍເດ້ທຸກຄົນ. ແບບແຕ່ກ່ອນນີ້ເຂົາເຈົ້າຈະປູກກາເຟເນາະ ຕັ້ງແຕ່ສະໄໝອັງກິດມາປົກຄອງພຸ້ນນະທຸກຄົນ ແລະ ຊ່ວງໃນປີ 1869 ເນາະທຸກຄົນ ປີ ຄ.ສ. 1869 ເຮັດໃຫ້ລາຄາກາເຟຫັ້ນຕົກຕ່ຳແຮງ ແລະ ຄົນກໍເລີຍປ່ຽນມາປູກຊາທຸກຄົນ. ຄືຊາຊີລອນນີ້ຈະແບບຊື່ດັງເລີຍ ດັງທົ່ວໂລກເລີຍເນາະ. ຊີລອນກໍຄືສີລັງກາແຫຼະທຸກຄົນ ເປັນຊື່ເກົ່າ ຊື່ຕາມໝູ່ເກາະເນາະ ເພາະປະເທດອັງກິດຕັ້ງໃຫ້ເປັນເກາະ ໝູ່ເກາະຊີລອນ. ອັນນີ້ກໍເປັນຂໍ້ມູນເລັກໆນ້ອຍໆເນາະທຸກຄົນ ກໍວ່າຢູ່ສາຄືວ່າຫຼາຍ. ຕ້ອງລອງເນາະ ຕ້ອງລອງກິນກ່ອນ. ເຫັນວ່າຊາແບບຊື່ດັງລະດັບໂລກພຸ້ນເດ້. ຕອນນີ້ມາຮອດສະຖານີນາຕູໂອຢາເນາະທຸກຄົນ ເປັນແຫຼ່ງທີ່ວ່າປູກຊາ ເຫັນຫຼາຍໆຕາມແຄມທາງ ແລ້ວກໍເຫັນພວກນັກທ່ອງທ່ຽວຝຣັ່ງຫຼາຍ ຄົນຜິວຂາວຫຼາຍເລີຍ. ກ້າຍື່ນກ້ອງໄປເຂົ້າ ແຕ່ເຂົາຈັບແລ້ວເຂົາແລ່ນເລີຍ. ຕ້ອງລະວັງຕົວເອງນະທຸກຄົນ ຕ້ອງລະແວງ. ລົດໄຟຈອດເບີໜຶ່ງນະທຸກຄົນ ນີ້ມັນຢູ່ນີ້. ອັນນີ້ເປັນຊັ້ນທີ່ວ່າມີແອເນາະ ຊັ້ນໜຶ່ງ ກໍບໍ່ໄດ້ຕ່າງກັນເດ້ເຮົາວ່າ. ອັນນີ້ກໍໂອເຄ ລອງໄປຊື້ນ້ຳດື່ມກ່ອນ ຂ້າງໃນກໍຊິພໍ. ລົດໄຟດີເລເນາະທຸກຄົນ ເຂົ້າມາຊື້ນ້ຳດື່ມກິນກ່ອນ. ເປັນຮ້ານສະໄຕນີ້ເລີຍເນາະ. 7 Up 7 Up. What is this? 7 Up. 7 Up. How much? 180. Yes. 180 13 ກີບ 20 ບາດ. ບໍ່ມີຕູ້ເຢັນເນາະ. ເບິ່ງຕົ້ນແປກທຸກຄົນ ຕົ້ນແປກ ຫຼືວ່າຕົ້ນສົນວະນີ້ ໃຫຍ່ໆ. ອາກາດຄ່ອນຂ້າງເຢັນນະທຸກຄົນ ຂີ່ໄປກໍຈະເຫັນປູກຊາຕະຫຼອດນະ ຕາມແຄມທາງ. ອັນນີ້ແບບເປັນປ່າແປກ ຄືຕົ້ນແປກເນາະ. ນັ່ງລົດມາແຕ່ 11 ໂມງເຄິ່ງເນາະທຸກຄົນ ຈົນຄ່ຳຕອນນີ້. ຕອນນີ້ 6 ໂມງເຄິ່ງທຸກຄົນ ໃນທີ່ສຸດພວກເຮົາກໍຮອດເມືອງແອວລາແລ້ວ. ໃຊ້ເວລາ 7 ຊົ່ວໂມງເນາະທຸກຄົນ ເດີນທາງມາ. ລະຫວ່າງທາງກໍຈະເຫັນເຂົາເຈົ້າປູກຊາເຕັມເລີຍ. ແລ້ວປະເທດສີລັງການຳ ເປັນທັອບ 4 ຂອງໂລກ ທີ່ວ່າສົ່ງອອກຊາ. ຈະມີຊານີ້ຈະດັງກໍຄື ຊີລອນທີ ມີຊາແດງ ຊາຂຽວ ຊາຂາວ ຢູ່ອັນດັບຕົ້ນໆຂອງໂລກ ຮ່ວມກັນກັບຈີນ, ອິນເດຍ ແລະ ເຄນຍາທຸກຄົນ. ອັນນີ້ເປັນທັອບ 4 ເນາະ ທັອບ 4. ຮອດແລ້ວ ດຽວເອົາເຄື່ອງກັນເນາະທຸກຄົນ ກໍລົງໄປຫ້ອງພັກ. ແລ້ວເຂົາເຈົ້າວ່ານະ ສາຍລົດໄຟສາຍນີ້ນະ ເປັນສາຍລົດໄຟທີ່ງາມທີ່ສຸດໃນໂລກ. ອັນນີ້ຕາມ ChatGPT ບອກເນາະທຸກຄົນ. ທີ່ວ່າອັງກິດມາລ່າອານານິຄົມຢູ່ນີ້ເນາະທຸກຄົນ ໃນສະຕະວັດທີ 19 ທຸກຄົນ ເມື່ອອັງກິດເຂົ້າມາປູກຊາແຖວນີ້ ແລ້ວກະເຮັດໃຫ້ພື້ນທີ່ອ້ອມຂ້າງເອວລານີ້ມີຊາຫຼາຍໆທຸກຄົນ ມາປູກຢູ່ນີ້ເນາະ ຢູ່ໃນປະເທດສີລັງການີ້ ແລ້ວກະມີການສ້າງທາງລົດໄຟຈາກເມືອງແຄນດີທີ່ວ່າກົບມານະ ມານີ້ເນາະທຸກຄົນ. ໄຟສາຍນີ້ນີ້ ປັດຈຸບັນກາຍເປັນອີກໜຶ່ງເສັ້ນທາງລົດໄຟທີ່ວ່າງາມທີ່ສຸດໃນໂລກ. ເອົາ ທຸກຄົນ ອັນນີ້ເປັນປະຫວັດຄ່າວໆໜ້ອຍໜຶ່ງເນາະ ເອົາຂໍ້ມູນແດ່ທຸກຄົນ ບໍ່ແມ່ນມີແຕ່ທ່ຽວ. ດຽວຮອດແລ້ວເນາະ ດຽວເອົາເຄື່ອງລົງກ່ອນ. ໂອ້ ຄຶກຄັກດີເລີຍ ປ່າເດ້ ເຄື່ອງ. ຮອດແລ້ວ ເມືອງແອວລາ. ສ່ວນຫຼາຍມີແຕ່ພວກນັກທ່ອງທ່ຽວຝຣັ່ງເນາະທຸກຄົນ. ເວລາອອກນີ້ຕ້ອງຮັກສາປີ້ເນາະ ເພາະເຂົາເຈົ້າຈະເກັບ. ໄປໃສລະເນາະ ປີ້ເຮົາບາດນີ້? ກອນປີ້ເນາະ ຄືຟີລດຽວຢູ່ລາວນະ. ໂອເຄ. ອອກມາກໍຈະເຫັນເນາະ ຕຸກໆມາຮັບແຂກຫຼາຍແຫຼະ ເປັນຕຸກໆ. ໂອ້ ອອກມາ ມາຄົບປັນເລີຍນະທຸກຄົນ. ເປັນເມືອງແຫ່ງສາສະໜາພຸດເນາະທຸກຄົນ ກໍເລີຍແບບໄປສະຖານທີ່ໃດກໍຈະເຈີພະພຸດທະຮູບຕ່າງໆຫຼາຍເດ້ທຸກຄົນ. ໂອ້ ຄັກເວີຍເມືອງນີ້ ອາກາດດີ. ເຮີ້ຍ ມັກວ່ະ ມີຝາອີກ ເຈ້ຍ. ນີ້ ແອລລາຄາເຟ ເປັນເມືອງຢູ່ແຖວຫຸບເຂົາທຸກຄົນ ແລະອາກາດດີ. ຕອນນີ້ອາກາດໂຄດດີ. ຕອນນີ້ 6 ໂມງ 38 ເນາະທຸກຄົນ ເລີ່ມມືດແລ້ວກະໂກໂປຣຖ່າຍບໍ່ເຫັນແລ້ວເນາະ ເອົາໂທລະສັບຖ່າຍທຸກຄົນ. ເປັນເມືອງທີ່ໜ້າຢູ່ເດ້ທຸກຄົນ. Hello, my friend. Happy good evening. Good evening, bro. ເດ້ ມືດແລ້ວທຸກຄົນ ຕອນນີ້ໂທລະສັບຖ່າຍເຫັນຢູ່ເນາະ ກັບກ້ອງໄອ້ຕຸ້ຍແຫຼະຖ່າຍເຫັນ. ຟີລດຽວແບບຫຼວງພະບາງໄປ ຮູ້ສຶກວ່າມັນເປັນແບບມິດໆ slow life ອາກາດດີ ຊິວໆ ທຸກຄົນ. ຮະ? ມື້ໜ້າຄັນວ່າຢາກໄດ້ຟີລແບບປາຕີ້ນະ ຕ້ອງຈອງບ່ອນທີ່ວ່າເຂົາເຈົ້າເຍອະຫຼາຍ. ອໍ ບໍ່ຢາກໄປຢູ່ ບໍ່ ຈອງນີ້ມັນສະອາດ. ບາຫຼາຍເນາະ ຢູ່ນີ້ເນາະ. ຖືກໃຈ ຖືກໃຈຕຸ້ຍເລີຍ. ບາຫຼາຍເດ້ທຸກຄົນ ແອລລາ. ແລ້ວກໍຍ່າງໄປຍ່າງມານີ້ມີແຕ່ຕ່າງປະເທດເດ້ ແຂກຕ່າງປະເທດເລີຍ ນັກທ່ອງທ່ຽວທຸກຄົນ. ພາກັນປະຢັດເນາະ ຍ່າງຂຶ້ນພູໄປທຸກຄົນ. ໂອ້ ເປັນເມືອງທີ່ວ່າກົບມັກເລີຍທຸກຄົນ ແບບມັນຢູ່ເທິງເຂົາ ເທິງພູ ແລະອາກາດມັນໂຄດດີເລີຍຕອນນີ້. ພວກເຮົາພັກຢູ່ເທິງເນາະ. ຮະ? ເພິ່ນບອກວ່າ you been road ວ່າຊັ້ນ ອີກໜຶ່ງເທື່ອ. ໂອ້ ໂອ້ ພາກັນຍ່າງຂຶ້ນພູມາທຸກຄົນ ກະເປົາກົບແຮງໜັກ ນີ້ ປະມານ 17-18 ກິໂລ. ຕາມຣີວິວວ່າຢູ່ເມນໂຣດ Hi ເມນໂຣດ ເມນໂຣດອີ່ຫຼີ ແຖວແຄມທາງນະ. I thought it's recommended. It's on the hill. Okay. Check this. ຂີ້ຄ້ານກົດເນາະ ມັນຫັກ. Coffee or tea? ແນະນຳດີ ນູ່ນນັ້ນນີ້ ມາປາກອັນນີ້ກໍບໍ່ຢາກປາກ. Where country from? We're from Laos. You're from Laos. Near Thailand? Thai. Not Thai. Not Thai, but near. Near that, no? Yeah. What's the country name, sir? Laos. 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 Yeah. Laos. ຊິມຊາກ່ອນ ໃສ່ນ້ຳຕານ. ເອີ ໄປໄຮຄິງ ເຂົາເຈົ້າກໍຍ່າງໄປເລີຍຫວາ? ໂອ້ ເອີ ກໍບໍ່ ໂອ້ ໄຮຄິງໄປນ້ຳຕົກຫັ້ນຊົ່ວໂມງໜຶ່ງພຸ້ນໃດ 3 ກິໂລປາຍ. ເອີ ກໍຍ່າງໄດ້. ໂອ້ຍ ກໍໄຮຄິງເນາະ ກໍໄຮຄິງ ກໍຍັງວ່າ ເອີ ເອີ ຕຸ້ຍ ຍ່າງໄປນ້ຳຕົກເລີຍກໍໄດ້ເນາະ ເພາະວ່າຄັນເຮົາຊິຢູ່ໝົດມື້. ໂອ້ຍ ແຊບເດຊາ ໄອ້ຕຸ້ຍ. ເອີ ຊາແຊບ ຊາຂອງ ຊາຊື່ດັງ ຊາຊີລອນ. ໄປບາບໍ່ລະມື້ແລງ? ໄປລອງພວກຝຣັ່ງເດ້. ໄປ ໄປທ່ຽວແດ່ຊະ ແຕ່ວ່າເຮົາຂໍອັບວິດີໂອກ່ອນ. ຊາເຂົາເຈົ້າແຊບອີ່ຫຼີທຸກຄົນ ສົມພໍແບບຊື່ດັງທັອບ 4 ຂອງໂລກ. ຫຶ? ເປັນຫຍັງ? ປ່ຽນອີກແລ້ວ. ມີຍຸງອີກຊະບໍ? ຕຽງເພິ່ນວ່າຊິໄປນອນ ຄືນອນໄໝ? ໂອ້ ເຮົາສຳບາຍເຮົາ. ເອີ ຢ່ານອນນີ້ແຫຼະ ຈ່າຍກັນລະ ແຕ່ວ່າມັນມີຫຼາຍນະ ເຮັດຈັ່ງໃດ? ມື້ແລງຊິບໍ່ຖືກກັດປາກບໍ? ເອົ້າ ມີຢາຕາຍຸງເດ້. ເອີ ຕຸ້ຍນອນຫ້ອງນີ້. ເອີ ນອນຫ້ອງນີ້ແຫຼະ. ດຽວເຮົາຊິນອນຫ້ອງນີ້. ໂອເຄ sure. No fan? No fan, no aircon. ເອີ ດຽວມີອັນນີ້ຢູ່ ໄອ້ຕຸ້ຍເອີຍ ມານອນໃກ້ໆນີ້ເດ້. ປ້າ ແຕ່ວ່າຍຸງຕົວບັກໃຫຍ່ດີ. ແຕ່ອາກາດດີເນາະ. The weather is not hot, so it's only cold. But we have two rooms, it's always AC. Two room? Yeah, AC. It's okay. Okay. ຫ້ອງນ້ຳນະທຸກຄົນ. ອໍ ໂອເຄ. Hot water is there. Hot water, blue color will be hot water. Red color will be cool water. ໂອ້ hot. Mix water because very hot water coming. Because you want to mix water, you get it there. ອໍ cool. Yeah. You can handle this, there are two. Okay, I got you. Thank you. Yeah. ລາວສອນວິທີເປີດຫ້ອງນ້ຳເນາະ. ໃສ່ ໂອເຄ. Yeah, I'm finished. Thank you. Stuti. Stuti. Yes. ມາແລ້ວທຸກຄົນ. ຖືວ່າເຮົາໂຊກດີເນາະ. ບໍ່ມີຜູ້ໃດເລີຍ ບໍ່ມີຮູມເມດ ຄົນລະຫ້ອງກັບໄອ້ຕຸ້ຍ. ວິຖີແບັກແພັກເກີນະທຸກຄົນ. ໂອເຄເນາະ ອາກາດຢູ່ນີ້ 22 ອົງສາເລີຍທຸກຄົນ ຕອນນີ້ອາກາດດີເລີຍ. ຂອງຈົ່ມແທ້ວ່າ. ອັນນັ້ນຢ້ານມັນ ອັນຕຸ່ມມັນກັດຫັ້ນນະ ກົບມັນໄຂ່ຂຶ້ນໝົດ. ອໍ ແຂນໄຂ່ ມັນຖືກເບດບັກກັດເນາະ. ກົວ ກົວມາກ. ເອົາ ທຸກຄົນ ມື້ນີ້ນອນສ່ວນໂຕເນາະ ໄອ້ຕຸ້ຍກໍຫ້ອງໜຶ່ງ ແລ້ວກໍຈະມີສຽງຈົ່ມນີ້ລະ ເຮົາກໍນອນຫ້ອງໜຶ່ງ. ເຈີກັນຄລິບໜ້ານະທຸກຄົນ. ອັນນີ້ເປັນການເດີນທາງມາຈາກເມືອງແຄນດີ້ມາເມືອງແອວລາ ແອວລາຄັກນະທຸກຄົນ. ຖ້າເບິ່ງຄລິບໜ້າ ເພາະວ່າເຮົາຊິອອກໄປກິນເຂົ້າ ອອກໄປນອກ ຈະຖ່າຍໄນໄລຟ໌ໃຫ້ທຸກຄົນເບິ່ງ. ບາຍບາຍ ເຈີກັນຄລິບໜ້າ.